ສະບາຍດີທ່ານຜູ້ຟັງທີ່ເຄົາລົບທຸກໆທ່ານ. ໃນມື້ນີ້ພວກເຮົາກໍໄດ້ມາງານພິທີສະເຫຼີມສະຫຼອງບຸນປີໃໝ່ລາວ ຂອງພີ່ນ້ອງຊາວລາວຢູ່ເມືອງຟອດສະມິດ ຢູ່ທີ່ວັດລາວສັນຕິທຳ ໃນເຂດລັດອາແຄນຊໍ. ແລະກະໃນຊ່ວງໄລຍະນີ້ກະໝາຍຄວາມວ່າເປັນໄລຍະທີ່ສະເຫຼີມສະຫຼອງບຸນປີໃໝ່ ບຸນປີໃໝ່ລາວຂອງພວກເຮົາ. ແລະໃນຕອນນີ້ຂ້າພະເຈົ້າເອງກໍໄດ້ມີໂອກາດທີ່ໄດ້ມາຢ້ຽມຢາມ ແລະກໍໄດ້ມາສຳພາດພວກທາງແມ່ຄົວ ຢູ່ທາງຂອງວັດລາວສັນຕິທຳ. ເປັນແນວໃດເດ້ວ່າຈັ່ງຊັ້ນ ບຸນປີໃໝ່ປີນີ້ວ່າຈັ່ງຊັ້ນຫັ້ນນະ ກະທັງອັນນັ້ນນະ ຍາເອື້ອຍ ຍາອ້າຍ ຍານ້ອງ ເໝິດທຸກຜູ້ທຸກຄົນທີ່ວ່າເປັນພໍ່ຄົວແມ່ຄົວຢູ່ໃນນີ້ ໄດ້ແຕ່ງກິນແນວໃດແດ່ ມີອາຫານແນວໃດແດ່ນໍ? ເວົ້າຈັ່ງໃດຮະ? ຮູ້ຈັກ ຂ້ານ້ອຍນາງບຸນຍົງ ດວງມາລາ ເປັນຜູ້ຕາງໜ້າແມ່ຄົວຢູ່ວັດສັນຕິທຳ ຟອດສະມິດ ອາແຄນຊໍ. ບຸນປີໃໝ່ປີນີ້ ພວກຂ້ານ້ອຍໄດ້ພາກັນແຕ່ງອາຫານ ມີລາບຊີ້ນ ເຝີ, ຕຳບັກຫຸ່ງ, ເຂົ້າປຸ້ນ ສຳລັບໄວ້ຕ້ອນຮັບແຂກຜູ້ທີ່ມາໃນງານບຸນປີໃໝ່ປີນີ້. ທ້າຍສຸດນີ້ ຂ້ານ້ອຍຂໍອວຍໄຊໃຫ້ພອນ ທຸກທ່ານຈົ່ງມີແຕ່ ມີອາຍຸ ວັນນະ ສຸຂະ ພະລະ. ຂອບໃຈຫຼາຍໆ. ໂອເຄ ດຽວອັນນັ້ນ ຢາກຝາກແນວໃດ ຄຳເວົ້າແນວໃດ ອວຍພອນແນວໃດໄປເຖິງພີ່ນ້ອງຊາວລາວເຮົາຢູ່ໃນປະເທດລາວ ແລະ ພີ່ນ້ອງເຮົາຢູ່ໃນທຸກທົ່ວມຸມໂລກ ອັນນັ້ນ ຢາກຂໍຝາກແນວໃດແດ່? ຢາກຝາກຄວາມສະບາຍດີແນວໃດໄປຫາພວກເພິ່ນວ່າຊັ້ນ ພີ່ນ້ອງຊາວລາວເຮົາໃນທົ່ວໂລກ. ວ່າຈັ່ງໃດລະ? ເວົ້າໂລດ ວ່າຈັ່ງໃດກໍເວົ້າໂລດ. ຂ້ານ້ອຍຂໍຝາກຄວາມຮັກແພງໄປເຖິງພີ່ນ້ອງຊາວລາວຢູ່ທົ່ວໂລກນີ້ ທຸກຜູ້ທຸກຄົນ ບໍ່ວ່າປະເທດໃດ ຢູ່ບ່ອນໃດກໍຂໍໃຫ້ທຸກຜູ້ທຸກຄົນ ຈົ່ງໂຊກດີໃນວາລະປີໃໝ່ນີ້. ໂອເຄ ຂໍຂອບໃຈຫຼາຍໆ ທາງຍານາງບຸນຍົງ ທີ່ວ່າເພິ່ນເປັນຫົວໜ້າທີມຂອງແມ່ຄົວຂອງວັດລາວສັນຕິທຳ ເມືອງຟອດສະມິດ ລັດອາແຄນຊໍ. ແລ້ວກະທາງນີ້ນີ້ກະແມ່ນທາງຄະນະກຳມະການເພິ່ນຫຼາຍຄູ່ຫຼາຍຄົນ ກໍຢາກຖາມ ເປັນແນວໃດວ່າຊັ້ນ ຟ້າໃໝ່ປີໃໝ່ປີນີ້ ໄດ້ຈັດພາເຂົ້າພານ້ຳ ແລ້ວກະໄດ້ຖວາຍອາຫານເພນ ແລ້ວກະຈັງຫັນທັງອາຫານເພນ ຕ້ອນຮັບທາງພະສົງອົງພະເຈົ້າທີ່ເພິ່ນເດີນທາງມາຫຼາຍເຂດຫຼາຍເມືອງ ຫຼືວ່າມາຈາກຕ່າງລັດ ແລ້ວກະໄດ້ລ້ຽງແຂກລ້ຽງຄົນຢູ່ແຖວນີ້ ແລ້ວກະພ້ອມດ້ວຍທັງທີ່ພວກເພິ່ນເອງຫັ້ນເປັນພັນລະຍາຂອງທ່ານປະທານວັດ ເພິ່ນມີຄວາມຄິດຄວາມເຫັນແນວໃດເນາະ? ເອົາ ກ່ອນອື່ນໝົດ ຂໍສະບາຍດີປີໃໝ່ລາວ ຫາພີ່ນ້ອງຊາວລາວໝົດທຸກໆມຸມໂລກ ແລ້ວກໍພີ່ນ້ອງລາວທີ່ຢູ່ນຳຕ່າງລັດຕ່າງເມືອງ ທີ່ໄດ້ມາ ຫຼື ບໍ່ໄດ້ມາກໍຕາມ. ຂ້າພະເຈົ້າເອງຮູ້ສຶກວ່າດີໃຈ ທີ່ເຫັນພີ່ນ້ອງຄົນລາວເຮົາຕຸ້ມໂຮມກັນ ແລ້ວກະເປັນຮ່ວມຈິດຮ່ວມໃຈ ເປັນນ້ຳໜຶ່ງໃຈດຽວກັນ ແລ້ວກະພີ່ນ້ອງຢູ່ໃນຂົງເຂດແຕ່ລະອ້ອມເມືອງຫັ້ນນະ ແຕ່ລະເມືອງຕັ້ງໃຈມາຮ່ວມງານປີໃໝ່ລາວ ແລ້ວກະພ້ອມກັນນີ້ ຄວາມທີ່ດີໃຈ ແລ້ວກະພູມໃຈ ທີ່ວ່າຄົນລາວເຮົາແສນຊິມາຢູ່ຕ່າງແດນ ກະຍັງມີຄວາມຮັກແພງກັນ ກ່ອນອື່ນໝົດ ແລ້ວກະສອງມາກະມີຄວາມສາມັກຄີ ແລ້ວກະບໍ່ປະຮີດເກົ່າຂອງຫຼັງເຮົາ ເຮົາຍັງຮັກສາສິລະປະ ແລ້ວກະວັດທະນະທຳຂອງຊາດເຮົາໄວ້. ອັນນີ້ແມ່ນຄືການພູມໃຈທີ່ສຸດ. ໝົດເທົ່ານັ້ນ ຂໍຂອບໃຈ. ໂອເຄ ອັນນີ້ກະໝາຍຄວາມວ່າການສຳພາດຂອງພັນລະຍາຂອງທ່ານປະທານ ຊຶ່ງເປັນປະທານຄະນະກຳມະການຂອງວັດລາວສັນຕິທຳ ເມືອງຟອດສະມິດ ລັດອາແຄນຊໍ. ແລະ ບັດນີ້ນີ້ກະຢາກຖາມ ອັນນາ ສຳພາດ ອັນນາ ທາງດ້ານແມ່ຄົວ ແລະກະພວກເພິ່ນຫັ້ນໄດ້ ເພິ່ນເຮັດແນວໃດແດ່ ອາຫານການກິນວ່າຈັ່ງຊັ້ນ ເພາະວ່າບໍ່ແມ່ນວ່າພວກເຮົາຢູ່ຕັ້ງແຕ່ທາງ ອັນນາ ທາງສະເພາະປະເທດລາວວ່າຈັ່ງຊັ້ນ ແມ້ກະທັ່ງພວກເຮົາໃຊ້ຊີວິດຢູ່ໃນຕ່າງແດນ ແຕ່ວ່າເຖິງແນວໃດກໍຕາມ ກ່ຽວກັບເລື່ອງເຂົ້າປາອາຫານ ຊຶ່ງເປັນອາຫານລາວຂອງພວກເຮົາ ຈະຢູ່ແຜ່ນດິນຕອນໃດ ຈະຢູ່ລັດໃດ ຢູ່ປະເທດໃດ ພວກເຮົາກໍໄດ້ມີການແຕ່ງເຂົ້າແຕ່ງນ້ຳແບບອາຫານການກິນແບບພື້ນບ້ານຂອງພວກເຮົາ ຂອງລາວໆຂອງພວກເຮົາ.